ໂອເຄ ພໍ່ພີ່ນ້ອງເນາະ ຕອນນີ້ບ່າວເຈັບກະກຳລັງຊິເດີນທາງໄປຫານ້ອງໃໝ່ພີ່ນ້ອງເນາະ ແຕ່ວ່າລົດຢາງຮົ່ວພີ່ນ້ອງເນາະ ກໍເລີຍຈຳໃຈຢຸດແປງກ່ອນພີ່ນ້ອງເນາະ. ຕອນນີ້ກໍຢູ່ບ້ານໜອງກັນພີ່ນ້ອງ ເມືອງທ່າແຕງ ແຂວງເຊກອງພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ແປງລົດແປງລາງພີ່ນ້ອງເອີຍ. ໂອເຄ ໄປພີ່ນ້ອງ ພີ່ນ້ອງເອີຍ. ໂອ້ຍ ນີ້ ຊ່າງຜູ້ຍິງພີ່ນ້ອງເອີຍ ໂຫດແທ້ເນາະເອື້ອຍນີ້. ສະບາຍດີເດີ. ເປັນພີ່ນ້ອງ ບ່າວເຈັບຍັງບໍ່ເປັນ. ຢາງມັນຢາກເບິດເລີຍພີ່ນ້ອງ ມັນຫ່ຽນເບິດເລີຍ ນີ້ກໍໄດ້ ນີ້. ນີ້ ເປັນເອື້ອຍ ແປງຕະຫຼອດບໍ່? ບໍ່ ມີລົດມາແປງກໍບໍ່ໄດ້ແປງນະ. ແມ່ນບໍ່? ບໍ່ຮູ້ເດ້ວ່າເອື້ອຍແປງ ຊ່ວງນັ້ນກໍໄປກາຍຢູ່ເດ້ ອັນນີ້ລອງຖາມຊື່ໆ. ສຸດຍອດຫຼາຍ. ເປັນ ອາຍເລີຍພີ່ນ້ອງເອີຍ ບໍ່ເຈັບອາຍເລີຍ ເປັນຜູ້ຊາຍແທ້ໆ. ເບິດລະ ລົດຫຼານສາວພີ່ນ້ອງ ຢືມ ວັນເສົາວັນທິດນີ້ເຮົາຕ້ອງໄດ້ຢືມ ຄັນວັນຈັນຫາວັນສຸກນີ້ບໍ່ໄດ້ຂີ່. ສຽນຂະໜາດນີ້ເລີຍ. ລົດຄັນນີ້ໄດ້ຂຶ້ນກະລຶມພີ່ນ້ອງ. ຮູ້ສຶກວ່າກັບມາແຕ່ຫັ້ນລົດເພເລີຍ ເຄື່ອງຈັກກະບໍ່ຢາກຄືເກົ່ານະ. ເອື້ອຍບໍ່ໄດ້ຕິດປ້າຍບໍ່? ແບບວ່າບໍ່ໄດ້ຕິດເລີຍ ຄືບໍ່ຕິດ ແບບວ່າມື້ນັ້ນກໍຖາມແຕ່ຮ້ານຫຼັງນັ້ນ ແລ້ວກໍກາຍເລີຍ. ອັນນີ້ບັງເອີນນີ້ຖາມ ໂຕນີ້ມັນ ລັອກໂຕນີ້ມັນຈະກ່ຽວນີ້ ນີ້ແຫຼະ ມັນເອົາອອກລຸ່ມ. ນັດຕົວໃດເສຍ? ຫັ້ນບໍ່ໄດ້ ນີ້ ນີ້ມັນຊິເລີຍ. 12 ບໍ່? ນັອດເສຍກຽວ ຫຼືວ່າກະແຈເສຍກຽວ? ກະແຈນະ ກະແຈບໍ່? ຕົກໃຈວ່ານັອດເສຍກຽວ. ຢູ່ໃສ ທົ່ງຫວາຍບໍ່? ຫ້ວຍດຳ ຫ້ວຍດຳໄໝ? ໂດຍ. ຊ່ອຍທຳມາຫາກິນໜ້ອຍ. ມີຫຍັງເດ້ກັບແມ່ ຄືລາວເວົ້າຄົນດຽວ. ຫຶ? ບໍ່ ແບບເວົ້າເລີຍບໍ່? ຄົນມັກ ຢາກມັກຢາກຕາຍ ໂຕໃຫ້ໄປລັດຖອຍ. ມາບອກລາວກໍດ່າແຕ່ບາງຢ່າງນະ ໄດ້ຍິນຢູ່. ດີ ເອື້ອຍລາວແປງລົດເປັນ. ຢາງນອກກໍຍັງບໍ່ໄດ້ຂາຍບໍ່ເຮີ? ບໍ່ ຖາມ. ໂດຍ. ບໍ່ ມັນບໍ່ມີທຶນ. ອໍ ບໍ່ມີທຶນ. ຍັງຄອບຄົວບໍ່ສົມບູນ ກິນເຂົ້າໄປແກ້ໄຂ ໄປຊື້ເຄື່ອງໄປໂລດ. ອໍ ບໍ່ໄດ້ຍິນເດ້ ບໍ່ໄດ້ຍິນ. ເຮັດພໍໄດ້ແກ້ໄຂ ພໍໄດ້ຊື້ພລິກເກືອໄປໂລດ. ຂໍອະນຸຍາດເດ້ ນີ້ ຈັບໃຫ້ແດ່ ເອີ ພໍໄດ້ຍິນ. ແຕະໆ ແນວໃດເວົ້າເບິ່ງ. ເຮັດພໍໄດ້ແກ້ໄຂ ພໍໄດ້ຊື້ພລິກເກືອແປ້ງນົວ. ອໍ ໂດຍ ປົກກະຕິກໍເອື້ອຍແປງບໍ່ລົດ? ແປງ. ແປງເລີຍເນາະ. ແປງ. ຄັນອ້າຍລາວບໍ່ຢູ່ ເອື້ອຍກໍແປງເລີຍ. ແປງ. ໂດຍ. ຫາກແຕ່ວ່າເຮົາບໍ່ມີເງິນໄຂຫັ້ນນະ ແບບໄປຊື້ເຄື່ອງມາໃສ່ ມັນກໍບໍ່ມີແບບເຮັດພໍແຕ່ໄດ້ແກ້ໄຂ. ໂດຍ ຕົວຢ່າງວ່າມີລູກຄ້າມາແປງ ເຮົາກໍເອົາເງິນຈາກລູກຄ້າໄປຊື້ຢາງ ແລ້ວກໍມາໃສ່ເລີຍ ແບບນັ້ນ ແມ່ນ ເຮົາກໍໄດ້. ແນວເຮົາບໍ່ມີເງິນເດ້ ແບບວ່າເຮົາທຸກຫັ້ນນະ ຄອບຄົວຂາດເຂີນ ລູກກໍຫຼາຍ. ຫຼາຍບໍ່? ຈັກຄົນລູກ? ຫ້າ. ໂອ້. ຫ້າຄົນ ຫົກກັບເພິ່ນ ຕອນເພິ່ນມາຢູ່ກໍໄດ້ ໂດຍ. ຫ້າຄົນ ຍິງສີ່ ຊາຍໜຶ່ງ. ແຕ່ກ່ອນນີ້ກໍທີມງານກໍຢາງຫົວຕະຫຼອດ ແຕ່ວ່າໄປກາຍ ໄປເບິ່ງຮ້ານນີ້ກໍບໍ່ວ່າງ ຮ້ານຢູ່ຫັ້ນກໍອ້າຍນ້ອຍອີ່ຫຍັງແຫຼະ ບໍ່ວ່າງຄືເກົ່າ. ພໍ່ບ້ານຂີ້ນ້ອຍ. ແມ່ນ ອ້າຍຂີ້ນ້ອຍ. ມື້ນີ້ນີ້ຢາກຖາມຊື່ ຂີ້ຄ້ານໄປດອນສາເດ້ ຢາກຖາມຊື່ ຖາມວ່າມີ ແບບເພິ່ນດີແລ້ວ ເຂົາກໍບໍ່ຈັກຄຸນຄ່ານະ ເຂົາໄດ້ດີແລ້ວ ເຂົາຢູ່ດີມີແຮງ ເພິ່ນເອົາຜົວທາງໃດດຽວນີ້? ຈັ່ງຫວະ ແຕ່ວ່າເຫັນແຖວທ່າແຕງ ຫ້ວຍຊາຍບໍ່? ບໍ່ໝັ້ນໃຈນະ ເພາະຊ່ວງນັ້ນໃຫ້ເຮົາໄດ້ຍິນຂ່າວຢູ່ ແບບນ້ອງເພິ່ນ ໂອ້ ເອົາຜົວຄົນທົ່ງຫວາຍ ແລ້ວກໍບໍ່ສະບາຍ ແລ້ວກໍປະກັນ ປະມານນັ້ນ ແລ້ວໄປຢູ່ວັດ ຢູ່ວັດກໍອອກມາແຕ່ວັດກໍເອົາຜົວແລ້ວ. ກໍເຫັນຊ່ວງນັ້ນເຫັນຢູ່ ນ້ອງເພິ່ນຢູ່ນີ້ນະ ກໍເລີຍຖາມ. ເສຍກ່ຽວເດີ ນັອດນີ້. ເສຍກ່ຽວບໍ່? ນັອດມັນ ເສັດບາດນີ້ ມັນອັນຂີ້ໝ້ຽງ ເສຍ. ຕອນດຳບໍ່ດີອີກ ແມ່ເພິ່ນວ່າ ວ່າຜູ້ຂ້ອຍເອົາລູກເພິ່ນຫັ້ນ ເພິ່ນວ່າເອົາ ວ່າຜູ້ຂ້ອຍເອົາຫັ້ນ ວ່າບໍ່ໄດ້ອັນນັ້ນ ແຕ່ແທ້ຈິງເພິ່ນມາບອກເອງ ເພິ່ນວ່າ ເອີ ຄັນຈະເບິ່ງ ຄັນຈະດີ ຜູກແຂນ ໃຫ້ເຈົ້າເບິ່ງ ຜູກແຂນເປັນລູກເປັນເຕົ້າ ຄັນເພິ່ນດີ ເພິ່ນຢາກຢູ່ນຳເຈົ້າກໍຢູ່ ເພິ່ນບໍ່ຢາກຢູ່ນຳເຈົ້າ ເພິ່ນກໍເມືອ ຂ້ອຍກໍຜູກແຂນເພິ່ນ ບັດລະເພິ່ນຈະຊ່ວງຈະເຊົາ ແມ່ເພິ່ນ ຈົນຜົວຂ້ອຍເອົາລົດໃຫຍ່ໄປ ຈົນໄປເອົາຢູ່ໃນເຮືອນ ກໍຍັງເພິ່ນບໍ່ຢາກມາ ເພິ່ນຢ້ານຜົວເພິ່ນຮ້າຍ ເພິ່ນບໍ່ຢາກເບິ່ງລູກເພິ່ນ ມີແຕ່ຂ້ອຍ. ກໍຢ່າແຫຼະ ກໍຢ່າແຫຼະ. ໂອ້ ບໍ່ໄດ້ດອກ. ບໍ່ໄດ້ບໍ່? ອອກໄດ້ຈັ່ງໃດບັດນີ້? ຂ້ອຍກໍບໍ່ຄຽດບໍ່ຮ້າຍເພິ່ນອີ່ຫຍັງດອກ ກໍຢ່າລະ ເພິ່ນເອງເຮັດເອງ ແມ່ນເຮົາເຮັດເນາະ. ບໍ່ໄດ້ບໍ່? ໄດ້ ຄ່ອຍແນວນັ້ນ. ໂດຍ ຄ່ອຍເຮັດນະອ້າຍ ນ້ອງແຮງແລ້ວແຫຼະ ຄັນອ້າຍເຮັດບໍ່ໄດ້ນີ້ນ້ອງແລ້ວເລີຍ ມີແຕ່ຕັດຖິ້ມ. ມັນຂີ້ໝ້ຽງແຮງ ເຈົ້າບໍ່ໄດ້ຢອດນ້ຳມັນ. ເພິ່ນຕົວະຂ້ອຍ ເພິ່ນວ່າ ເອີ ເພິ່ນວ່າ ແມ່ ມື້ນີ້ຢູ່ເດີ ຂ້ອຍຊິໄປຂໍບຸນຄຸນນ້ອງປີໃໝ່ຫັ້ນ. ເພິ່ນຕົວະຈັກໜ້ອຍ ແລ້ວຕອນແລງ ຕອນເພນ ແລ້ວຕອນແລງ ຕອນແລງ ແລ້ວຕອນເຊົ້າ ມື້ອື່ນ ແລ້ວມື້ຮື ເທົ່າດຽວນີ້ເລີຍ. ຈັກໜ້າຍາວ ຈັກໜ້າແຫຼມ ຈັກໜ້າສັ້ນ. ໂອ້ໂຫ ວ່າ ເອົາເຈັບ ແຕ່ກ່ອນລົດສີຂາວ ແຕ່ວ່າມັນບໍ່ໄດ້ ໄປໄກບໍ່ໄດ້ພີ່ນ້ອງ ກໍເລີຍບໍ່ໄດ້ຂີ່ເລີຍ. ລົດຄັນແລກກະແຮງຖິ້ມ 2-3 ປີເລີຍ. ບໍ່ຕັດອອກບໍ່ນີ້? ຕົວໃດ? ມັນກ່ຽວຄາເລີຍນະ. ບໍ່ ຄັນຫັນບໍ່ໄດ້ກໍຕັດອອກເລີຍກໍໄດ້. ຄືມັນຄົດ. ບໍ່ໄດ້ຈັບເອົານັອດເບິ່ງຫັ້ນ ຈັບບໍ່ໄດ້ ບໍ່ມີນັອດນະ. ບໍ່ມີບ່ອນຈັບນະ ບໍ່ ມັນໝົດ ມັນອອກແບບນີ້. ນະເບກເດ້. ຕັດບໍ່? ຕັດໄດ້. ບັດຕັດກໍຍັງໃສ່ນັອດບໍ່ໄດ້ອີກ ໄດ້ບໍ່? ໄດ້ດອກ. ແນວໃດກໍໄດ້ອ້າຍ ແນວໃດອ້າຍຄິດວ່າສະບາຍ. ອອກແລ້ວຕົວນັ້ນ. ໂອ້ ຊິໄປໄດ້ຕັດ. ຕັດບໍ່? ໂອ້ ໄມ້ຕົກເອື້ອຍ ໄມ້ນ້ອງຕົກ. ໄມ້ຕົກ. ເອົາ ຈັບໂລດ ພໍໄດ້ຍິນສຽງ. ຈະນັ້ນໄດ້ຍິນສຽງລາວຂີ້ພື້ນ. ໃຜ? ນີ້ແຫຼະ ປາກຢູ່ນີ້ ພໍໄດ້ຍິນສຽງລາວຂີ້ພື້ນ ມຶງບໍ່ໄດ້. ບໍ່ເປັນຫຍັງ ເຮົາຕັດອອກ ທີ່ເອື້ອຍເວົ້າ. ຄັນເອື້ອຍຢາກໃຫ້ຕັດອອກ ເຮົາຕັດອອກໄດ້. ເອົາ ແລ້ວບອກຂີ້ພື້ນໝູ່ ພໍດີໝູ່ຫາຍອີກ. ໂດຍ ຕັດອອກ ຕັດອອກ ຕັດອອກໃຫ້ ຊິໃສ່ສຽງເພງ. ໄປໝູ່ວ່າອີນາຍຕົວນັ້ນ ບ້ານນົງກັນຕົວນັ້ນ ອາໂກ ອີນາຍຂີ້ຮ້າຍເດີ ຈົດ ໜີກ່ອນເດ້. ໄດ້ແລ້ວບໍ່? ຕັດເລີຍພີ່ນ້ອງເອີຍ ບໍ່ເຈັບແລ້ວເລີຍ ແປງບໍ່ເປັນເລີຍ. ປາດ ຫາຫຼາຍແຕ່ເສຍເງິນລົດນີ້ກໍໄດ້ນະ. ຢອດນ້ຳມັນໃຫ້ມັນຂີ້ໝ້ຽງ ມັນໝ້ຽງຫຼາຍລົດເຈົ້າ. ບໍ່ຄ່ອຍໄດ້ແປງ. ຢ່າງນອກຄົນນີ້ກໍໝົດ ເບິດລະ ບໍ່ມີເງິນ. ຖ່າຍຄລິບຢູ່ ບໍ່ໄດ້ເງິນກໍໄດ້ແຫຼະ ຖ່າຍຄລິບ ໄດ້. ເອົາເຂົາຕີເບິ່ງຢູ່ລົດ. ເລື່ອຍຖິ້ມເລີຍພີ່ນ້ອງ ນີ້ນັອດ. ໂອ້ ອ້າຍ ຮ້ອນເລີຍ. ໄດ້ 2 ປີເນາະ ເຈັດຄລິບເນາະ. ໃຊ່ 2021. ສ່ຳນີ້ຄິດບໍ່ໄດ້ບໍ່? ເດືອນໜຶ່ງ 10 ປາຍລ້ານນີ້ສາວ. ຮະ? ເສຍຫຼັກກວ່ານະ ສົມມຸດ ບໍ່ໄດ້. ຮະ? ພໍໄດ້ຊື້ນ້ຳມຸກນ້ຳມັນ ບໍ່ໄດ້. ເພິ່ນໄປເຮັດຈັງຫວະເຕັ້ນນະ. ໃຜ? ບໍ່ ບໍ່ ເຮັດແບບຄືແທັບຄື ບໍ່ ເຮົາເຮັດຄລິບຊ່ວຍເຫຼືອ. ບໍ່ ເຮັດຈັງຫວະເຕັ້ນ. ຕອນນີ້ກຳລັງຊິ ພຸ້ນ ຈະກຳ ຊິຊື້ນີ້ແຫຼະ ສັງກະສີອາລູຊິງໃຫ້ເຂົາ. ຍາກເນາະລົດນີ້. ແມ່ນ ລົດບໍ່ໄດ້ແກະເຮົາ ມັນເມຍເຂົາແກະ ເຂົາບໍ່ມັກໃສ່ນ້ຳມັນລົດ. ແມ່ນ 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 ເຫັນແຕ່ອ້າຍນີ້ແຫຼະໃສ່ນ້ຳມັນ. ເຂົາບໍ່ຢາກໃສ່ ໃສ່ແລ້ວມັນແກະຍາກ ແກະຍາກ ມັນເສຍກ້ຽວ ແກະມັນກໍເສຍ. ອໍ ແມ່ນ ແມ່ນ ອ້າຍ ແມ່ນ ແປງແຕ່ລະເທື່ອນີ້ ເຂົາບໍ່ໄດ້ໃສ່ນ້ຳມັນຊ້ຳ. ຖ້າຈະມ້າງລົດຄັນດຽວຕົວນີ້ລະຍາກ. ນັບແຕ່ມ້າງບໍ່? ນັບແຕ່ມ້າງນີ້ ລົດເຮົາຍາກສຸດເລີຍ. ອະໄລເນາະ ວັນນີ້ເນາະ. ບາງຄັນກະເຕາະນີ້ມັນອັນນັ້ນເດ້ ມັນອອກແລ້ວເນາະ ມັນອອກແລ້ວ ມີເຕາະມັນຍັງບໍ່ອອກ. ຕອນນັ້ນຂ້ອຍເຫັນຢູ່ດອກ ຂ້ອຍຄິດເບິ່ງຢູ່ດອກ ຄິດແຕ່ວ່າຈະໄປຊ່ອຍບ້ານອັນນັ້ນນະ ບ້ານທອງວາຍຫັ້ນ ແຕ່ວ່າຜົວປະໃນລູກສອງຄົນຫັ້ນເດ້. ອໍ ເບິ່ງຢູ່ຄລິບ ເຮັດເຮືອນຫຼັງບັກໃຫຍ່ເດ້. ບໍ່ ເຮັດເຮືອນຊ່ອຍຄັນນີ້ເພິ່ນແຫຼະ ແບບວ່າ ແຕ່ວ່າເຮືອນເພິ່ນທໍ່ກະຕູບໄກ່ຫັ້ນເດ້. ແມ່ນ ແຕ່ວ່າຕອນນີ້ເຮືອນໃຫຍ່ເດ້ ເຮືອນໃຫຍ່ ມີຄົບເບິດແລ້ວດຽວນີ້ ມີໄຟ ມີຫ້ອງນ້ຳ ມີນ້ຳ ມີຫຍັງເຈາະໃຫ້ເບິດ ຊື້ດິນໃຫ້ ຫຼືໄປຕັ້ງເຮືອນໃຫ້ ເຮືອນເທົ່າໃດຄູນເທົ່າໃດເນາະ ປະມານ 8 ຄູນ 15 ວະ ເທົ່າໃດລະ ເບິດຫຼາຍຮ້ອຍຢູ່. ທົ່ງຫວາຍສອງຫຼັງເດ້ ຫຼັງທີສາມນີ້ກຳລັງເຮັດ. ພໍ່ບິວແດ່ ຂ້ອຍເຫັນໄປນຳ. ໃຜ? ພໍ່ບິວ. ໃຜພໍ່ບິວ? ຜົວສະລິບນະ. ອໍ ແມ່ນໆ ວົງໆ ຮູ້ຢູ່ ໄປນຳກັນເດີ. ໂອ້ໂທ້ ໄປເຮັດແນວນີ້ລົດມັນບໍ່ໃສ່ນ້ຳມັນນະ ພວກແກ່ກ່ອນ. ເສຍກຽວຈົນຫົດລົດຕອນນີ້. ໝູ່ແກ່ກ່ອນລະໝູ່ບໍ່ໃສ່ນ້ຳມັນ ບັດເຮົາມາງົມນຳຫຼັງ ອັນນັ້ນ ມາງົມຮອຍເຂົາ. ແມ່ນໆ ອ້າຍ. ຍາກຂະໜາດ ອ້າຍເພິ່ນວ່າຍາກສຸດເດ້ ເທົ່າທີ່ເຄີຍເຈີມາ ເຂົາແກະແຕ່ລະເທື່ອບໍ່ໄດ້ໃສ່ນ້ຳມັນ. ໃສ່ພໍ່ປູເດ້. ຈົນມ້າງທໍ່ເລີຍ. ມ້າງບໍ່ເປັນ. ຈຳເປັນຕ້ອງມ້າງເນາະ. ພໍ່ຈະຊິໄປໃສ? ໄປນັ່ງຢູ່ຕຽງກິນເຂົ້າ. ໄປກິນເຂົ້າ. ກິນເຂົ້າພໍ່ເອີຍ. ຕຸງໆ ຕຸງໆ ຕຸງໆ. ຈັກເອົາຢູ່ບໍ່? ຍາກອີ່ຫຼີ ໂທ້ ຢາກຊ່ອຍອ້າຍເພິ່ນຢູ່ ແຕ່ບໍ່ເປັນ. ແໜ້ນແຮງ ບໍ່ໄດ້ ໄມ່ໄດ້ຄັບ ໄມ່ໄດ້ຄັບ. ເບິ່ງ ລອງເບິ່ງເອີ. ບໍ່ໄດ້ດອກ ມີແຕ່ຕອກທາງນັ້ນມາ. ບໍ່ ທາງນີ້ບໍ່ໄດ້ເລີຍ. ບໍ່. ເອົາມາ ເຈັບບໍ່? ເຈັບບໍ່? ເອີ ມັນມຽງຕະແກນມັນ ມຽງເລີຍຢູ່ໃນ ປ່າ. ລົດເຂົາບໍ່ໃສ່ນ້ຳມັນ ມ້າງແລ້ວບໍ່ໃສ່ ເຂົາມ້າງເຂົາໃສ່ນ້ຳມັນຫຼໍ່ລື່ນ. ປົກກະຕິເຂົາມ້າງລົດນີ້ ເຂົາມ້າງອອກແລ້ວກໍເອົາອັນນັ້ນ ກະແຈ ນ້ຳມັນຢອດໃສ່ແກນມັນ ນີ້ມັນກໍພົ່ງອອກມາ. ແມ່ນໆ ແບບນັ້ນນະ. ຢັນຢອດໃສ່ແກນ ເວລາເຂົາຄົນອື່ນຖອດມັນກໍງ່າຍ. ແມ່ນ. ແນວນີ້ມັນຍາກແບບນີ້ ບໍ່ ຕ້ອງປົດທໍ່ເລີຍ ພີ່ນ້ອງເອີຍ. ເມື່ອວ່າບໍ່ເປັນກໍຄືວ່າແມ່ນ ແລ້ວມັນເອົາອອກຍາກເດ້ ຈະເປັນ. ບໍ່ແມ່ນບໍ່ເປັນນະ ຕັ້ງມັນ ຢ້ານຢູ່ໃນ ມັນມຽງແຮງນະ. ແມ່ນຢູ່ດອກ ລົດແບບວ່າມັນສະອາດຢູ່ດອກ ແຕ່ວ່າບັດນົດມັນຕິ ເອົາລອງອອກເລີຍ ນົດຕົວນີ້ ຈະໄດ້ອອກໝົດແລ້ວແຫຼະ ອອກພາຍໜຶ່ງໝົດ. ຢາງເບິດລະ. ກໍຄືໝູ່ວ່າມ້າງອອກ ເອົາອອກເບິດເຜົາ ມັນກໍຄືເກົ່າຫັ້ນແຫຼະ. ໝູ່ວ່າໝູ່ປ່ຽນຢາງ ເອົາອອກຖິ້ມ ມັນກໍດີ ມາແກະ ເອົາອອກມາໝົດ ມາປະກອບ ມາໃສ່ຢາງ ບໍ່ເປັນ. ບາງຄົນເຂົາບໍ່ມ້າງ ຖ້າມັນຊ້າເວລາ. ຈະເບິ່ງຕີນຕົວນີ້ ຈະເບິ່ງຫົວນົດ ແມ່ນ ມີແຕ່ຂີ້ໝ້ຽວ ໄອ້ຕ້ອຍ. ນັ້ນນະ. ໂອ້ ແຕກອີ່ຫຼີໂລດ. ຕົວໃດ? ຜິງໄຟມັນແຕກເບິດ. ຄືພະຍານາກ ພະຍານາກມີຢູ່ຈິງ ແຕ່ມັນບໍ່ໄດ້ຢູ່ໃນມະນຸດ ມີຢູ່ໃນໂລກ. ຢູ່ນຳມະນຸດແຫຼະ. ໄດ້ແລ້ວ ມາ ບາດນີ້ ເມົາ. ໄດ້ແລ້ວ. ຍັງບໍ່ຢາກອອກເດ້ ລົດດອກ. ບ້ານໃດວະ ໝາເຈົ້າຕະບິດ? ບໍ່ຈື່ ບໍ່ຈື່. ດົນແລ້ວເດ້ ນັບແຕ່ຢູ່ທົ່ງຫວາຍພຸ້ນ. ປ່ຽນແຕ່ຢາງໜ້າ ຢາງຫຼັງບໍ່ໄດ້ປ່ຽນເລີຍ. ໜ້າຈະເປັນອ້າຍເຮົາເອງນະ ຕອນຂຶ້ນກໍລືມ. ຫຼັງຈາກນັ້ນກໍຢາງຫຼັງກໍບໍ່ໄດ້ແປງເລີຍ ແປງແຕ່ຢາງໜ້າ ມັນຈົນຮຽນເບິດເລີຍ. ໂອ້ ໂອ້ ປານນັ້ນແຮງຂ້ອຍຊິໄປເທິງນັ້ນແຮງເຈົ້າເນາະ. ພໍ່ກິນເຂົ້າ ນີ້ຕັງ ພໍ່ ນີ້ນະ ຕອນນີ້ຕົ້ມໝີ່ນີ້. ພໍ່ບໍ່ຍອມກິນນະ. ເຖົ້າໄດ້ 100 ປາຍແລ້ວຢູ່ 100 ປາຍປີ. ບໍ່ຮອດ ບໍ່ຮອດ ໄດ້ແຕ່ສົງຄາມພຸ້ນ ລາວເປັນທະຫານຫົວຈອກ. ບໍ່ຮອດ 105 ປີ. ອ້າຍລາວ 115 ປີ ຍັງອ້າຍລາວຢູ່ຈັກ ຮະ 115. ເອີ ຍັງຢູ່ຈັກກຳ ອ້າຍລາວເທົ່າກັນລາວໜ້ອຍໜຶ່ງ. ລາວຮ້ອຍເທົ່າໃດ? 105 ປີ. ອ້າຍເດ້? 15. ບໍ່ເຖິງ ບໍ່ເຖິງໃດ. ຂະໜາດອັນນັ້ນ ພໍ່ຂອງແມ່ຍ່າຂ້ອຍ ລາວຍັງຮຽນບໍ່ທັນໃສ່ສຸດສູງ ລາວໄປເປັນທະຫານ ແລ້ວພໍ່ເຖົ້ານັ້ນລາວເສຍ 80 ປາຍ 90 ນີ້ຢາກເຊື່ອຢູ່ 100. ຮ້ອຍເດ້ 100 ປາຍ. ແມ່ນບໍ່? ບາງເທື່ອເຂົາຈຳອາຍຸຜິດບໍ່ຈັກ. ພໍ່ສົມບູນ ດອນຊາ ພໍ່ຄຳເຮຍ ມັນລຸ້ນລູກ ພໍ່ດອງສົມບູນ ລຸ້ນລູກລາວ. ເອີ ຍັງບໍ່ທັນອອກບໍ່ນີ້? ຍັງ. ເຖົ້າ ພໍ່ຂອງລາວ ເຖົ້າຊິມອນ ລາວເສຍແລ້ວ ພໍ່ປູ່ກໍເກີດກ່ອນລາວ ເຖົ້າເສຍ. ວ່າເວົ້າເລື່ອງເສຍກ່ອນເສຍນຳຫຼັງນະ ຄົນມັນຊິເສຍ. ບໍ່ໄດ້ ລາວເຖົ້າແລ້ວໃດເນາະ ປູ່ເນາະ ລາວເຖົ້າແລ້ວໃດ. ບໍ່ແມ່ນອັນນັ້ນ ບໍ່ແມ່ນເສຍກ່ອນເສຍຫຼັງ. ອີຫຍັງເດ້ ມັນໄປຄ້າງແຖວນີ້ຫຍັງ ໜ້າຊິໄດ້ແລ້ວ. ເຖົ້າກໍຍັງ 90 ປາຍ ເກີດນຳຫຼັງຫຼາຍ. ແລ້ວໃສ່ຫົວເປົ່າ ຢູ່ເທິງຫັ້ນລະ. ລູກລາວຢູ່ໜ້າກະຊາວເຖົ້າໝົດ ພວກໄອ້ມອນ ໄອ້ມອນ ພວກອັນນັ້ນເດ້ ພວກພໍ່ ລຸ້ນລາວ ບັດນີ້ມັນຊິໄດ້ກິນແປ້ງນົວ. ຄົນສະໄໝກີ້ບໍ່ໄດ້ສູ້ກິນແປ້ງນົວເນາະ ກິນແຕ່ຍອດມັນ ຍອດແປ້ງນົວ. ຄຸມື້ນີ້ຍັງໜັກລະຊິກິນແປ້ງລວກພິກ ແລ້ວກໍຍັງບໍ່ສູ້ກິນ. ມາ ເມຍລະ 17 ຄົນ ພໍ່ ເຈັດ ເມຍ 17. ເອີ ເມຍ 17 ຄົນ 17 ຄົນ ທາງເໜືອມີໝົດ. ເປັນລ້ານ ແມ່ຂ້ອຍລາວລຸ້ນຄຳເປັນລ້ານ. າມັນຊິອອກ. ຈັບ ນີ້ ກິນຫຍັງຕົວນີ້ແລ້ວມັນບໍ່ໄດ້ ໃສ່ ໝ້ຽງແຫ້ງເລີຍ ມັນໝ້ຽງໄປແກ່ນ ນີ້ບໍ່? ບໍ່ກໍໄດ້ ທີ່ວ່ານ້ຳມັນ ເປັນຫຍັງ? ມັນຂີ້ໝ້ຽງແກ່ນມັນ. ເຂົາຕັດເລີຍເດີເຮີ້ຍ ໂຕນີ້ເດີ ເດີ ກໍຕັດໂລດນະ. ໂອ້ ຕັດບໍ່ໄດ້ດອກ ຫ້ອງເອົາ ຢາງບາງເລນທີ່ສອງ ບໍ່ຕັດກໍໄດ້. ຕັດແລ້ວກໍຫ້ອງບໍ່? ບໍ່ ຕັດອອກແຕ່ຫົວສຸປັບ. ເບິດລະຢາງນີ້ກໍໄດ້. ປ່ຽນນີ້ເທົ່າໃດຢາງນອກນີ້? ຢາງນອກບໍ່? ໂດຍ ເອົາເວັບໄວ້ບໍ່? ເອົາເວັບໄວ້ ຖາມຊື່ໆ 350,000 ຖາມຊື່ ໆ ຂອງແທ້. ໂດຍ ມື້ນີ້ຕິດໜີ້ກ່ອນ ບໍ່ຊື້ດອກ ມື້ໜ້າຈັ່ງວ່າກັນ. ເຈ້ ເງິນເຕັມກະເປົາ ບໍ່ມີ ເປັນເຖົ້າແກ່. ບໍ່ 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 ຄິດຜິດແຫຼະ. ກະທົງຄົນອື່ນມີຢູ່ ກະທົງເຮົາບໍ່ມີອ້າຍ. ລົດອ້າຍບໍ່ນີ້? ບໍ່ນະ ລົດເຂົາ. ລົດເຂົາບໍ່? ໂດຍ ລົດໃຜມາຈອດໜ້າເຮືອນ? ລົດເຂົານະ ລົດເຂົາຜະລິດເນາະ. ອ້າຍເປັນຄົນຂີ່ແບບນັ້ນບໍ່? ບໍ່ ລົດເຂົາ ຢືມເຂົາ ຢືມເຂົາຂີ່ ຢືມເຂົາຂີ່. ອໍ ມື້ໜ້າສົ່ງ ມື້ໜ້າສົ່ງ. ເມື່ອຍຂີ່ແລ້ວກໍສົ່ງ ຂີ່ຄັນໃໝ່ອີກ. ມື້ໃດບຸນບ້ານ? ໂອ້ ວັນທີ 13 ມາເລີຍ 13 ບໍ່? ບຸນຫຍັງ ເຂົາເອີ້ນວ່າບຸນຫຍັງ? ບຸນຜ້າປ່າ ບຸນຜ້າປ່າ. ໂອ້ ຮູ້ແລ້ວ ບຸນຜ້າປ່າ. ເຂົາມາທອດຜ້າປ່າແຕ່ຫວຽດນາມ. ອໍ ບໍ່ມີບ້ານເອງປີນີ້ ປີນີ້ບ້ານເອງ ມາ ແຕ່ໄທກໍມາຄືກັນ. ບໍ່ໄດ້ມານະ ແຕ່ຜ້າເອງ ບ້ານເອງ. ມື້ນີ້ວັນທີ 12 ມື້ອື່ນແລ້ວຊັ້ນ 11 11 ບໍ່? ອໍ ມື້ຮື ມື້ວັນຄານ. ໂດຍ ໂດຍ. ມາກິນເຂົ້າປຸ້ນເຂົ້າປາ. ອັນນີ້ວິທີບອກເຂົາໃສ່ເດີ ຄັນມາຮອບໜ້າ. ອໍ ໃຫ້ເຂົາໃສ່ບໍ່ມື້ໜ້າ ບໍ່ກ້າສັ່ງໃດ. ສັ່ງແລ້ວບໍ່ໄດ້ ຖອດອອກຍາກ ຈັ່ງວ່າ. ໂດຍ. ມັນຖອດອອກຍາກ. ມື້ໜ້າຊິບອກຊັ້ນ. ມື້ຫັ້ນ ຊ່ອຍກັນເນາະ ດີແລ້ວ ວຽກເພິ່ນກໍມີ. ດີແລ້ວ ຊ່ອຍກັນ ຈະເລີນເດ້ ຊ່ອຍກັນແບບນີ້. ຈະເລີນດອກ ແປກໆ ຊ່ອຍກັນຫາ ຊ່ອຍກັນກິນ ຊ່ອຍກັນແບກ ຊ່ອຍກັນຫາບ. ໂຕມັນຄົດມາແມ່ນອັນນັ້ນ ມັນຄົດບໍ່? ແມ່ນ. ຢາງມັນຫຼອດຢູ່ບໍ່? ຮອດຈັກກຳຢູ່ບໍ່ນີ້ອ້າຍ? ຄິດວ່າ ຮະ? ຢາງນອກ ຮອດຢູ່ດອກ. ເຂົາຈະກັບມາກໍຍັງຮອດ. ໃຫ້ກັບມາຫັ້ນແຫຼະ ກັບມາໃຫ້ໄດ້. ໄດ້. ແຕ່ຊິກັບມາທາງທ່າແຕງເອົາ. ຄັນບໍ່ຢຽບນ້ຳເດ້ ບໍ່ຢຽບ ຫຼີກ. ມື້ວານເກືອບຊິໂຕນລົດ ຊິໂຕນລົດໄອ້ວົງ. ຈັກລົດນີ້ນະ ມັນໄປອັນນັ້ນອີ່ຫຍັງ ມອດຢູ່ຄ້ອຍເລີຍ ພຸ້ນ ບ້ານນາເລງ ເກືອບມັນໄຫຼ ເກືອບໂຕນລົດ. ໄອ້ວົງວ່າບໍ່ໂຕນກໍໄດ້ ບໍ່ໂຕນແນວນີ້. ມື້ນີ້ອ້າຍເພິ່ນບໍ່ວ່າງມື້ນີ້. ນີ້ຄືຊື້ແຄມຕິ? ແມ່ນ ໄປຊື້ແຄມ ເມື່ອວານກໍເມືອໄວ. ມື້ນີ້ວ່າຊິໄປຊື້ສັງກະສີໃຫ້ນ້ອງໃໝ່ ມີເງິນນະ ບໍ່ຮູ້ວ່າຖືກເທົ່າໃດ. ໂອ້ຍ ໃສ່ແດ່ ແມ່ນຫຍັງ? ໄອໂຟນບໍ່ ເອົາຖ່າຍຄລິບບໍ່ແມ່ນຕິ? ບໍ່ ຊຳຊຸງທຳມະດາ ຊຳຊຸງແມ່ຮັກຊື້ມາໃຫ້. ບໍ່ຄ່ອຍໄດ້ຊື້ນະ ດຽວນີ້ມີແຕ່ເຂົາຊື້ໃຫ້. ອີກຢ່າງກໍບໍ່ມີເງິນແດ່. ເອົາເບິ່ງນັອດມາເລີຍ ບໍ່ເຫັນເລີຍ ນັອດຍາວ ນັອດຕົວຜູ້. ນັອດຫຍັງອະ? ນັອດຈັບແນວ ນີ້ ນີ້ ນີ້ເດ້. ແມ່ນ ນີ້ ນີ້ ໃຊ່ ໃຊ່ ນີ້ ອັນເດ. ບໍ່ແມ່ນ ຕົວນີ້ນັອດຊຸມນີ້. ບໍ່ແມ່ນ ມັນກໍຊິໄປໃສ ມັນຢູ່ນີ້ແຫຼະ. ນີ້ ນີ້ຫົວມັນ ມັນໂປ່ງອອກ ຕົວຕີຂອງມັນ. ເດີ. ຈັກໂມງແລ້ວນີ້? ໂມງວະ? ໂດຍ ເບິ່ງໂມງກ່ອນ 12 ໂມງປາຍ 3 ເພິ່ນ ພີ່ນ້ອງ ບໍ່ທັນຮອດໃສຊ້ຳ ແຕ່ເຊົ້າ ແຕ່ເຊົ້າປ່ອຍເພງ ກໍຕັດຕໍ່ຄລິບເມື່ອວານນີ້ ປ່ອຍເພງ ແຕ່ວ່າບໍ່ທັນມີຄົນເບິ່ງ ຫາກໍລົງຊົ່ວໂມງໜຶ່ງ 4000 ເອງ. ລົງເພງເຮົາເອງກັບໄອ້ວົງນະ ຮ້ອງເພງ ລົງຊົ່ວໂມງໜຶ່ງ ໝູ່ເບິ່ງແຕ່ 4000. 4000 ຄົນບໍ່? ແມ່ນ ມັນບໍ່ມ່ວນເດ້ ເຮົາຮ້ອງເພງບໍ່ມ່ວນເດ້ ໝູ່ບໍ່ຢາກເບິ່ງ ພີ່ນ້ອງເອີຍ. ນີ້ເດ້ 4200 ເລີຍ 1 ຊົ່ວໂມງເລີຍ 4200 ຄົນເບິ່ງ 1 ຊົ່ວໂມງ 44 ນາທີນີ້. ຊິລອງເປີດ ລົງເພງຫຼິ້ນ ບໍ່ເຄີຍເຮັດເພງນີ້ ກັບໄອ້ວົງ. ຈະໄປເຂື່ອນບໍ່ນີ້? ແມ່ນ ມື້ວານນີ້ກັບໄອ້ວົງ ຊ່ວງໄປເຮັດວຽກ ແລ້ວກໍຖ່າຍ ໄປຫຍັງຢູ່ເຂື່ອນ? ນີ້ແຫຼະ. ອັນນີ້ບໍ່ແມ່ນອັນນັ້ນ ນອນຢູ່ໃນນ້ຳຊື່ໆ ອັນນີ້ MV MV ເພງ. ໃຜອັນນີ້? ເອີ ໄອ້ວົງ. ບໍ່ ແມ່ຍິງອັນນີ້ໃຜ? ຜູ້ສາວ ຜູ້ສາວໃນຄລິບນີ້ແຫຼະ. ນີ້ໆ ເຮົານີ້ ຢູ່ໃສ ໃສ? ຢູ່ສະຫວັນ. ຢູ່ໃສ ຢູ່ບ້ານເຈົ້າເອງ? ຢູ່ບ້ານນາລິງ. ບໍ່ມ່ວນ ອາຍ. ມາເບິ່ງ 4000 1 ຊົ່ວໂມງ. ສາທຸ ຮອດໝື່ນຊະ. ຮອດໝື່ນເທົ່າໃດໄດ້? ກໍບໍ່ໄດ້ ບໍ່ຮູ້ວ່າເທົ່າໃດ ມັນຂຶ້ນກັບໂຄສະນາມັນເຂົ້າຫຼາຍໜ້ອຍສ່ຳໃດ. ແຕ່ເຮົາບໍ່ກະວ່າເຮົາຕ້ອງໄດ້ສ່ຳນີ້ສ່ຳນີ້ນະ. ຫາກະ 1200 ນີ້ 1300 4300 ນະ. ຄືຊິຮອດໝື່ນຢູ່. ຫາກະ 1 ຊົ່ວໂມງ. ໜັກເລີຍ ລົດບໍ່ເຈັບພີ່ນ້ອງ. ຢ່າງນີ້ມັນໜ້ອຍ. ໃກ້ລະ ເຂົ້າໄປຕິດຕາມເດີ ເຂົ້າໄປເບິ່ງເດີ ເຂົ້າໄປເບິ່ງຕົວເອງເດີເອື້ອຍເດີ. ຈັກບໍ່ຈັກເປັນ ເຂົາເບິ່ງບໍ່ເປັນເບິ່ງ ໃນຢູທູບ ກົດໃສ່ໃໝ່ ບ່າວເຈັບແຊນແນວ. ໃຜບໍ່ເປັນດອກສູ. ບໍ່ ໄປເວົ້າເລີຍ ໃຊ້ໂທລະສັບເອື້ອຍ ຈັກຢູ່ໃສ ພໍໄດ້ມີວິວນະ ຈັກໜຶ່ງວິວ ພໍໃຫ້ຂຶ້ນຜູ້ຕິດຕາມຊະ ຈັກໜຶ່ງຜູ້ຕິດຕາມ ພີ່ນ້ອງເອີຍ. ໂດຍ ເບິ່ງເອງ ຜົນງານລົດທີ່ຍາກທີ່ສຸດ ເທົ່າທີ່ເຄີຍເຈີມາ ພີ່ນ້ອງເອີຍ. ແມ່ເພິ່ນກໍນີ້ເວົ້າເລີຍ ເວົ້າຄົນດຽວ. ອ້າຍເພິ່ນສອນເລີຍນີ້ ສອງຊັ້ນເລີຍ ສອນຢາງສອງຊັ້ນນະ. ມັນມ້ຽງທາງໃນແຫຼະ ມັນກໍມັນຊິຍາກ. ໂອ້ ຫຼານມາຮອດແລ້ວມັນໂທ ຫຼານເຂົາມາຮອດແລ້ວມັນໂທ. ໃຜ? ຫຼານມາແຕ່ສາລະວັນ. ອໍ ມາຫຼິ້ນບຸນບໍ່? ເອີ ເບິ່ງນີ້ເດ້ມັນໂທ. ຂ້າປັ້ນນະ ທາງປັ້ນເຂົ້າ ຄິດວ່າພາດກິນແຕ່ເຊົ້າແຫຼະ ປັ້ນແລ້ວດຽວນີ້ ໝູ່ກິນເຂົ້າກິນນ້ຳແຕ່ເດິກແຕ່ເຊົ້າ. ລຽບຮ້ອຍບໍ່? ລຽບຮ້ອຍບໍ່ອ້າຍ? ລຽບຮ້ອຍບໍ່? ລຽບຮ້ອຍ. ພໍດີບໍ່ ລົມຊ່ຳນີ້? ພໍດີແລ້ວ ຈະແວບຫຼາຍຫັ້ນມັນອັນນັ້ນເດ້ ແວບຫຼາຍບໍ່ໄດ້. ເທົ່າໃດບາດນີ້? 50 ບໍ່ 70 ທັງທ່ານັອດ. ອໍ 70 ວະ. ໄດ້ ໄດ້. ດົນອີ່ຫຼີລົດນີ້ເນາະ. ເອົາໃຫ້ເລີຍ ບໍ່ຖອນກໍໄດ້. ຢ່າ ຂອບໃຈ. ເອີ ໄດ້ ລ່ຳລວຍ ສ້າງຄລິບເລີຍໄດ້ຫຼາຍໆ. ບໍ່ໄດ້ເຫັນຂ້ອຍ ໄປ ມັນເຂົ້າຕິດຕາມເດີ ຕິດຕາມຂ້ອຍອີກ ຕິດຕາມເບິ່ງ ເບິ່ງຫົວໜ້າຊາວແປງເນາະ. ໂດຍ ໂດຍ ເຂົ້າໄປເບິ່ງຕົວເອງເດີ ຫົວໜ້າຊາວແປງຢູ່ນຳກັນເດີ. ສຳເລັດບັດນີ້ພີ່ນ້ອງເອີຍ. ໂທລະສັບ ໂອເຄ ພໍ່ພີ່ນ້ອງເນາະ ແປງລົດເປັນຊົ່ວໂມງພີ່ນ້ອງເນາະ ເພາະວ່າມັນຍາກແຮງພີ່ນ້ອງເອີຍ. ໂອເຄ ພໍ່ພີ່ນ້ອງ ພົບພໍ້ກັນຄລິບໜ້າເດີ. ສະບາຍດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເດີນທາງຕໍ່ພີ່ນ້ອງເນາະ. ຕອນນີ້ກໍບ່າຍໂມງແລ້ວພີ່ນ້ອງ ໄປ ບາຍບາຍ.